ເຮົາກຳລັງທຳນ້ຳຈິ້ມ. ຈ໊ະເອ໋. ເຮົາຊິພາໄປເຮັດໄກ່ອົບຟາງ ໄປ ນຳມາ. ເຮົາຊິເຮັດໄກ່ແລ້ວ ມາເບິ່ງນຳກັນວ່າມັນຊິເປັນໜ້າຕາແນວໃດເນາະ. ເທົ້າໄກ່ມັນເຮົາຈະເອົາໄປທຳພິທີທອດ ເພາະວ່າເຮົາໄດ້ຕັດມັນອອກມາແລ້ວ ເຮົາໃສ່ມັນບໍ່ໄດ້. ມັນສູງ ເຮົາເອົາໄກ່ໃສ່ໄມ່ໄດ້. ໄມ່ເໝືອນຕອນທີ່ຂ້ອຍຢູ່ປ່າອາເມຊອນຂອງຂ້ອຍເລີຍ. ຊີວິດມັນຊ່າງເໜື່ອຍ. ເອົາໄກ່ຂ້ອຍມາ. ບາດກູໄປກິນກັບກູເລີຍ. ຮຽບຮ້ອຍ ມັນຫຼັບສະບາຍແລ້ວ. ຕອນນີ້ຂ້ອຍຮູ້ສຶກວ່າຂ້ອຍເມື່ອຍຫຼາຍ ຂ້ອຍຫິວນ້ຳ. ເອົານ້ຳມາ. ໂອ້ຍ ຍັງ ບ້າແລ້ວ. ຫຼັບພໍກ່ອນ. ເຮົາຈະມາທຳພິທີການເຜົາ ແຕ່ມັນຊິອອກມາເປັນແນວໃດກໍຍັງບໍ່ຮູ້. ເອົາໄຟມາ. ອ້າວ ອ້າວ ສົງໄສມັນເປ. ມາຈຸດຕັ້ງພີ້ ພີ້ເດີນະ. ສົງໄສກັບໄຟຂ້ອຍມັນເປ ມັນໄມ່ໄໝ້. ໂອ້ ໄໝ້ແລ້ວທ່ານຜູ້ຊົມ. ຈຸດອ້ອມແມ. ໄໝ້ແລ້ວຄັບທ່ານຜູ້ຊົມ. ຕອນນີ້ຂ້ອຍຮູ້ສຶກວ່າຂ້ອຍຮ້ອນ. າທຳພິທີການກິນ. ຮ້ອນ. ເປັນເອີເປັນງາວ. ເຮົາຈະກິນແບບ ກິນ ເໝືອນເນື້ອ ເໝືອນເນື້ອ ໄດໂນເສົາ. ແຊບພີ່ນ້ອງ.